ສະບາຍດີເນາະ ມາຕໍ່ບົດຮຽນກັນເລີຍເນາະ ໃນເລື່ອງຂອງການນຳໃຊ້ໂປຣແກຣມ SceneMaker ໃນການສ້າງຮູບຕາມແນວຂອງງານເລເຊີເນາະ. ສຳລັບນີ້ກໍຈະ ກ່ອນອື່ນກໍເຂົ້າໄປທີ່ໂປຣແກຣມໄດ້ເລີຍເນາະ. ເມື່ອດັບເບິນຄລິກໂປຣແກຣມແລ້ວ ຈະປາກົດເຫັນໜ້າຕ່າງຂຶ້ນມາເນາະ. ປາກົດໜ້າຕ່າງນີ້ຂຶ້ນມາ ໃຫ້ເຮົາໄປທີ່ໂໝດຂອງງານເລເຊີເນາະ ແລ້ວໄປທີ່ Grayscale ເນາະ ເຂົ້າໄປເລີຍ. ຈາກນັ້ນເຮົາໄປເລືອກຄົ້ນຫາຮູບພາບທີ່ຕ້ອງການເນາະ ແຕ່ໃນນີ້ຂ້າພະເຈົ້າຈະເອົາຮູບໂລໂກ້ເຕັກນິກແຂວງວຽງຈັນເນາະ ເຂົ້າມາ ໂດຍໃຊ້ຂະໜາດຢູ່ທີ່ປະມານ 100 ຄູນ 100 ເນາະ. ຈາກນັ້ນເຮົາກະມາກຳນົດແກນ X ແກນ Y Z ເທົ່າ 0 ເນາະ ເຊັດ 0 ເບິດເນາະ. ຈາກນັ້ນລະທຳການພຣີວິວ. ເມື່ອພຣີວິວສຳເລັດແລ້ວເນາະ ມາສັງເກດເບິ່ງເປີເຊັນໃນການເຈນນີ້ເນາະ. ເມື່ອສຳເລັດແລ້ວກໍຈະປະມານເກີດມາເປັນລັກສະນະນີ້ໃຫ້ເນາະ. ຈາກນັ້ນເຮົາທຳການເຈເນເຣດໂຄດເຂົ້າໄປເລີຍ. ເມື່ອເຈເນເຣດໂຄດແລ້ວກໍທຳການໂຫຼດ G ໂຄດໄປຫາເວີກເພັກເລີຍເນາະ. ໂປຣແກຣມກໍຈະເຂົ້າໄປສູ່ເວີກເພັກເລີຍເນາະ. ເມື່ອສັງເກດເບິ່ງ successfully ແລ້ວ ໃຫ້ເຮົາທຳການຄົ້ນຫາຮູບເຄື່ອງຈັກ ແລະ ທຳການເປີດ ແລະ ທຳການສ້າງເລີຍເນາະ ຫຼືວ່າທຳການຜະລິດເລີຍເນາະ. ງານກໍຈະອອກມາເນາະ ເຊິ່ງເນື່ອງຈາກວ່າຢູ່ໃນນີ້ບໍ່ເຫັນ ກໍຍ້ອນວ່າມັນຄວາມຊັບຊ້ອນຫຼາຍເນາະ ກໍເລີຍບໍ່ໂຊ. ແຕ່ມັນກໍຈະເຮັດວຽກໄປຕາມ simulation ໃຫ້ເຮົາເບິ່ງນັ້ນເນາະ. ສຳລັບການນຳໃຊ້ໂປຣແກຣມ SceneMaker ອອກແບບເລເຊີຕາມແນວຄຳສັ່ງຫັ້ນເນາະ ກໍຈະປະມານນີ້ເນາະ. ກໍລອງໄປເຮັດເບິ່ງເນາະ.